Pull me closer in the backseat of your Rover that I know you can't afford. Bite that tattoo on your shoulder. Pull the sheets right off the corner of the mattress that you stole from your roommate back in Boulder. We ain't ever getting older. ສະບາຍດີທຸກຄົນ ວັນນີ້ມາພົບກັບແຊນແນວຂອງນ້ອງມາຍອີກແລ້ວ. ຄືດີໃຈ ຄລິບນີ້ນ້ອງມາຍອັດໄປແລ້ວ ແຕ່ວ່າຄລິບມັນອອກມາແບບຫຼວງຕັງ ນ້ອງມາຍກໍເລີຍມາອັດໃໝ່. ມື້ນີ້ຈະມາຣີວິວຂະໜົມທັງໝົດທີ່ຊື້ມາເນາະ ດຽວຈະເປັນຈັ່ງໃດໄປເບິ່ງກັນເລີຍ. ດຽວເຮົາມາເບິ່ງຈາກອັນທຳອິດກ່ອນເນາະ ອັນທຳອິດທີ່ນ້ອງມາຍຊື້ກໍຈະແບບ ໂອ້ໂຫ ນ້ອງມາຍໂຄດໄລເລີຍ ກໍຄືໂຕນີ້ ຖ້າໃຜບໍ່ໄລກໍເລີບເລີຍເນາະ. ຂະໜົມນີ້ກິນຢູ່ອຸ່ນຈີ ໂອ້ ອຸ່ນຈີ ນ້ອງມາຍກິນຂະໜົມອຸ່ນຈີຫວາ. ນີ້ເນາະ ເຂົາຂຽນວ່າຊອງລະ 5 ບາດ ມີ 12 ຊອງເນາະ ເປີດມາທາງໃນເນາະ. ນ້ອງມາຍຊື້ຢູ່ນູນາສະໂຕເນາະ. ນີ້ຄື ອັນນີ້ຄືນ້ອງມາຍຕັດບໍ່ອອກເນາະ ຄືທີ່ແທ້ແລ້ວນ້ອງມາຍກິນໄປແລ້ວສອງຊອງເນາະ. ນີ້ ຊອງນີ້ກຳລັງກິນຢູ່ເນາະ ໃນມັນກໍຈະເປັນປະມານນີ້. ດຽວໃຫ້ເບິ່ງຊອງກ່ອນ. ນີ້ ຊອງຂ້າງໃນມັນກໍຈະເປັນປະມານນີ້ເລີຍເນາະ. ຄືຊອງໜຶ່ງເນາະ ນ້ອງມາຍກໍໃຫ້ເອື້ອຍນ້ອງມາຍກິນ ອີກຊອງໜຶ່ງດຽວນ້ອງມາຍຈະມາຊິມພ້ອມໆກັນກັບທຸກຄົນເນາະ ວ່າມັນຈະ ນີ້ ມາເລີຍ. ນີ້ ຂ້າງໃນມັນກໍຈະເປັນປະມານນີ້. ໂອ້ ນີ້ກໍຄືໂຕອຸ່ນຈີນັ້ນເອງ ເຫັນກັນບໍ່? ນີ້ ໜ້າຮັກອີ່ຫຼີເນາະ ແລ້ວມັນກໍມີຄວາມແບບນຸ້ມໆ ເດ້ງໆ ຄືກຳມີ. ດຽວເຮົາຈະມາຊິມກັນເນາະ. ເຮົາຈະໄປຣີວິວອັນຕໍ່ໄປເນາະ ວ່າເປັນນີ້ ຈະເປັນຂະໜົມປາທາໂຣເນາະ ຈະມີ 12 ຊອງ. ອັນນີ້ກໍຊິນີ້ນະ ຂະໜົມທັງໝົດນ້ອງມາຍຊື້ຢູ່ນູນາທັງໝົດເລີຍເນາະ. ແລ້ວກໍຈະເປັນນີ້ ຂະໜົມອັນນີ້ ຄືຂະໜົມອັນນີ້ນ້ອງມາຍກິນໄປຫຼາຍແລ້ວເນາະ. ອັນນີ້ບໍ່ໄດ້ຊື້ຢູ່ນູນາເນາະ ນີ້ເນາະ. ກໍຈະມີ ຖາມວ່າເປັນຫຍັງລົດບໍ່ເຄີຍຈັກເທື່ອ ນ້ອງມາຍຢຸດລົດ ມາສອນຣີວິວເດີ ບໍ່ໄດ້ເປັນການອວດເນາະ ຖ້າເຮັດຫຍັງບໍ່ຖືກໃຈໃຜກະ ນີ້ກໍຈະເປັນ ວີເບເບເອີຍ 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 ເດີແບ ແລ້ວກໍຈະເປັນລົດຊັອກໂກແລັດ. ໂອເຄ ຕໍ່ໄປກໍຈະເປັນ ແທ້ແນ ຈະເປັນໂຕນີ້ເລີຍເນາະ ຂະໜົມນົມງົວລົດກ້ວຍ ລົດສາລີເນາະ. ຕໍ່ໄປກໍຈະແມ່ນ ຕໍ່ໄປຈະເປັນໂຕນີ້ເນາະ ຂະໜົມອັນນີ້ນັ້ນເອງ. ໄປເບິ່ງອັນຕໍ່ໄປເນາະ ຕໍ່ໄປກໍຈະເປັນ ຕາຍໆ ອັນນີ້ກໍໂຄກໜ້າແລ້ວບໍ່ ຈະເປັນໄກ່ແກ້ ໂກແກ້ເນາະ ອັນນີ້ກໍໜ້າແຊບຢູ່ເນາະ. ຕໍ່ໄປກໍຈະເປັນ ນີ້ ປີໂປ້. ຂະໜົມຂອງເຮົາທັງເບິດໃນມື້ນີ້ກໍໝົດພຽງເທົ່ານີ້ເນາະ. ສຳລັບກັບຜູ້ໃດທີ່ຢາກໃຫ້ນ້ອງມາຍຣີວິວຫຍັງກໍຣີເຄວສມາເລີຍເນາະ ວ່າຈະຊອກມາຣີວິວໃຫ້ເນາະ ຄັນມັນເຖິງ ມັນເຖິງນ້ອງມາຍເນາະ. ໂອເຄ ມື້ນີ້ກໍຂໍລາໄປກ່ອນ ຢ່າລືມກົດຊັບສະໄຄຣບ໌ ກົດໄລ ກົດແຊເນາະ. ໂອເຄ ກົດຊັບສະໄຄຣບ໌ ກົດໄລ ກົດແຊ ຄອມເມັນໄດ້ເດີ ຣີເຄວສມາຫຼາຍໆເດີ. ບາຍບາຍ ດຽວໆ ເອົາອຸ່ນຈີອອກກ່ອນລະກັນ. ບາຍບາຍ.